ສ່ວນຮ່ວມໃນການຈັດຕັ້ງປະຕິບັດໂຄງການຂອງບໍລິສັດ ເອີ້ນວ່າໂຄງການ Sustainability ເນາະ. ໃນພິທີປູກຕົ້ນໄມ້ມື້ນີ້ເນາະ ດັ່ງທີ່ຮູ້ກັນຢູ່ແລ້ວວ່າທາງລັດຖະບານເຮົານີ້ນະເນາະ ໄດ້ຍົກລະດັບຈາກປະເພດປ່າສະຫງວນເນາະ ຂຶ້ນມາເປັນອຸທິຍານແຫ່ງຊາດ. ເຈົ້າ, ໃນນາມເຈົ້າຂອງໂຄງການເນາະ Sustainability ກ່ຽວກັບ Sustainability ກໍເປັນໂຄງການໜຶ່ງເນາະ ຂອງບໍລິສັດ AGL ເຮົາ ທີ່ມີສ່ວນຮ່ວມເນາະ ໃນການປະກອບສ່ວນເຂົ້າໃນການແບບຈະຮັກສາຄວາມຍືນຍົງ ແລະ ສະພາບແວດລ້ອມເນາະ ປົກກະຕິ ແລະ ທຸກໆປີເຮົາກໍຈະມີໂຄງການອັນດີໆແບບນີ້ຕະຫຼອດເນາະ ເພື່ອເຂົ້າຮ່ວມໃນການປູກຕົ້ນໄມ້. ການປູກຕົ້ນໄມ້ກໍແມ່ນໜຶ່ງຂອງໂຄງການ Sustainability. ນອກຈາກນັ້ນມັນກໍມີໂຄງການອື່ນ ທັງນັ້ນທັງນີ້ກໍເພື່ອປະກອບສ່ວນເຂົ້າໃນສັງຄົມ ແລ້ວກໍລົດສະພາບໂລກຮ້ອນເນາະ ເປັນຫຼັກຫັ້ນເນາະ ແລ້ວກໍຊ່ວຍປູກປ່າໃຫ້ມີຄວາມຍືນຍົງ ແລະ ປັບສະພາບອາກາດ ດິນຟ້າອາກາດໃຫ້ດີຂຶ້ນເນາະ ປົກກະຕິ. ນ້ອງຢາກຂໍເຊີນຊວນໃຫ້ທຸກຄົນມາຮັກສາສິ່ງແວດລ້ອມຊ່ວຍກັນ, ບໍ່ວ່າຈະເປັນການບໍ່ຖິ້ມຂີ້ເຫຍື້ອຊະຊາຍ, ການແຈກແຍກປະເພດຂີ້ເຫຍື້ອ ແລະ ການຫຼຸດຜ່ອນການນຳໃຊ້ພລາສຕິກ ເພື່ອໃຫ້ເຮົາມີສະພາບແວດລ້ອມທີ່ດີຂຶ້ນ. ໂດຍ. On the occasion of National Planting Days, I would like to invite you to planting trees because tree is absorb the carbon dioxide and it can reduce the greenhouse gas. I would like to invite you to raise awareness the importance of the environment as well as the protection our environment. Furthermore, if we can do it and we can save our world in a better place. Thank you. ໂດຍ ນ້ອງຢາກຈະເຊີນຊວນທຸກຄົນມາປູກຕົ້ນໄມ້ນຳກັນຫຼາຍໆເນາະ ເພື່ອຮັກສາສິ່ງແວດລ້ອມ ແລະກະການຖິ້ມຂີ້ເຫຍື້ອຊະຊາຍ ເຮົາກໍບໍ່ຢາກໃຫ້ຖິ້ມເນາະ ເວລາເຮົາໄປທ່ຽວໃນບ່ອນຕ່າງໆ ເຮົາກໍຢາກໃຫ້ເກັບຂີ້ເຫຍື້ອກັບຄືນມາເນາະ ໂດຍ.